ຫຼິ້ນໂທລະສັບເກັ່ງເນາະ. ເຖົ້າແລ້ວ. ບອກໃຫ້ລູກສາວດາວໂຫຼດໃຫ້ ແລ້ວສົ່ງຂໍ້ຄວາມມາແຕ່ລະເທື່ອກໍວ່າ Hi, I'm checking in on WhatsApp app. ເຮົາຄິດວ່າ ຕອນນີ້ເດີນທາງກຳລັງຊິຮອດເມືອງຄຳ. ມື້ນີ້ອາກາດສຸດຍອດເລີຍ ຄຶ້ມຕະຫຼອດທາງ. Country music. ເບິ່ງຢູ່ຕາງຫຼັງເປັນທະເລ ຍັງແຄ່ດີຢູ່ບໍ່? ດີແຕ່ວ່າທີມງານບໍ່ມີເພື່ອແບບເມົາລົດຮ້າຍແຮງ. ແທ້ຈິງຂ້ອຍກໍເປັນຄົນໜຶ່ງທີ່ຕິດລະດັບໜຶ່ງໃນການເມົາລົດເດ້ ແຕ່ວ່າມື້ນີ້ຈະເປັນເລີໂຊກດີ ແຕ່ບໍ່ປອດເນາະ ເພາະວ່າກິນຢາກັນ. ເມົາກໍຂວງ ຢາສອງມິດໜຶ່ງ ຈຸນີ້ກິນກີ່ມິດ? ສອງມິດເນາະ. ອັນນີ້ບໍ່ໄດ້ກິນ. ອີພອນບໍ່ກິນ ຊິໄປເອົາແລ້ວບໍ່? ມັນ ກິນເຄືອເນາະ. ໂອ້ ບັນຍາກາດດີສຸດໆ ຕອນນີ້ມີຄວາມສຸກ ມີຄວາມສຸກໃນການເດີນທາງ. ພໍກິນບໍ່ໄດ້ເນາະ ຢາເນາະ. ຂໍໂທດຂໍອະໄພເນີ ກັນສັ່ນບໍ່ດີ. ໄປແວ່ກິນເຂົ້າສາຍຢູ່ຊຽງຂວາງເດີ. ຢູ່ກະບະລົດນັ້ນກໍມີເຄື່ອງອຸປະກອນກາເຟ ເຄື່ອງປຸງກາເຟ ທຸກສິ່ງທຸກຢ່າງກ່ຽວກັບກາເຟທາງຫຼັງ ເພື່ອໄປວາງສະແດງ. ກໍອາດຈະມີລູກຄ້າຫຼາຍຄົນ ມີອັນ ບໍ່ແມ່ນລູກຄ້າ ເອີ້ນໄດ້ວ່າຜູ້ທ່ຽວຊົມເນາະ ຜູ້ທ່ຽວຊົມງານ. ໄອ້ສະຕີຟໄດ້ພາສາລາວດີ. ລາວມິວສິກ ແບບສຳນຽງອອກເປັນແບບສຳນຽງໄທສຳເຕີເລີຍ. ເອື້ອຍເຮັດນາໄດ້ເໝິດຄອບຄົວເລີຍ ເກັ່ງ. ເພງນີ້ມ່ວນ. ຄືບໍ່ມີສຽງເບສຫວາ? ດຽວ ຕື້ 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 ຕື້. ດັງຕຸ້ມ ຕຸ້ມ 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 ຈັກຄັກ. ຈົນເປັນ ເອົາມາກັບມາເຮືອນເປັນໄຂ້. ເອົາ ຟັງເພງນຳກັນ ຊົມວິວໄປນຳກັນ ຈົນຮອດວຽງພຸ້ນລະ. ມື້ອື່ນເຈີກັນຢູ່ວຽງຈັນເຊັນເຕີ ເປີດງານ. ຢາກປະເດ ຢາກປະເມຍເດ. ຕົວໜູຍັງບໍ່? ຕົວກະຕ່າຍ. ໄດ້ຊ່ວງເຮົາບໍ່ໄດ້ຢູ່ກໍບໍ່ໄດ້ຜະສົມພັນ ໃຫ້ເດືອນໜ້າກັບໄປ. ປີໜຶ່ງເກີດລູກກີ່ເທື່ອໂຕນ? ແລ້ວແຕ່ເຮົາເລີຍ 2 ເດືອນເທື່ອໜຶ່ງ ເດືອນໜຶ່ງເທື່ອໜຶ່ງ. 2 ເດືອນເທື່ອໜຶ່ງ. ແມ່ນເພິ່ນເອົາຫຍ້າມັນກິນ ຕົວນີ້ນະ. າມແທ້ ປຶກເລີເລີ ໄຮສາລີເດີພີ່ນ້ອງ. ຕອນນີ້ກຳລັງມຸ່ງໜ້າລົງສູ່ເມືອງຄຳ. ໂຕນີ້ໄຮສາລີ ໂຕນັ້ນເປັນເກັບກ່ຽວແລ້ວ ສີເຫຼືອງ ແຕ່ວ່າທາງຫຼັງນີ້ຈະເປັນສີຂຽວ. Sorry ບໍ່ເຫັນ. ເຂົາເຮັດໃຫ້ເລື່ອຍລະບໍ່? ມື້ນີ້ຈະມີພາສາວຽງຈັນ, ພາສາຊຽງຂວາງ, ພາສາຊຳເໜືອປົນດຽວເນີ. ສາວຊັບເຕີເລີຍ. ບາງທີຈະໄດ້ແບ່ງເປັນສາມ EP ຍາວເກີນ. ດິນເກືອນບໍເດ້. ຕອນນີ້ເວລາ 10 ໂມງ 11 ນາທີ 3-4 ຊົ່ວໂມງຜ່ານໄປ ເຮົາບອກ 3 ຊົ່ວໂມງເຄິ່ງ ພໍດີເດີນທາງມາຮອດເມືອງຄຳ. ຮອດເມືອງຄຳແລ້ວເດີພີ່ນ້ອງເດີ. ໂອ້ ຊື່ແທ້ຕາງນີ້ອ້າຍ. ອ້າຍ ບັດນີ້ ງາມ. ຂ້ອຍຈື່ວ່າຂ້ອຍມາວຽງຕອນທຳອິດ ເດືອນປີຂ້ອຍເຂົ້າ ມ.5 ທາງໂຕນີ້ ເຫັນແລ້ວຄືວ່າຮູ້ສຶກວ່າຈື່ແທ້ຈື່ວ່າ ຈັດງາມ. ມີໝູ່ຢູ່ເມືອງຄຳນີ້ໄດ໋ ເບິ່ງທົ່ງນາສອງຟາກ ກັບຕັນເຊ. ບ້ານເຮືອນເມືອງຄຳກໍລັກສະນະຄ້າຍຄືດຽວນະ ຄ້າຍຄືຢູ່ຊຳເໜືອ ແຕ່ວ່າຢູ່ຮອດເມືອງຄຳແລ້ວ ເສັ້ນທາງຈະຄ່ອນຂ້າງງາມ ເພາະວ່າຈະເປັນທົ່ງພຽງກວ່າຊຳເໜືອ. ຖ້າວ່າໄປຮອດເມືອງໂພນສະຫວັນ ຮອດຊຽງຂວາງແລ້ວ ມັນຈະອາກາດເລີ່ມປ່ຽນໜ້ອຍໜຶ່ງແນ່ນອນ. ເດ້ ທົ່ງນາພີ່ນ້ອງ ງາມເດ້. ລຶບ ມາຮອດດິນຕ່າງແຂວງແລ້ວ ເລີ່ມເຫັນໄມ້ສັກ. ຢູ່ແຂວງຫົວພັນເຫັນໄມ້ສັກຈັກກໍ.